ສະບາຍດີພີ່ນ້ອງ ມາພົບກັບອາລີຟາມໄກ່ຕໍ່ອີກເຊັ່ນເຄີຍ. ເຮົາຈະຮູ້ໄດ້ແນວໃດວ່າໄກ່ຕໍ່ມັນຂັນແບບນີ້ ແລະ ໄກ່ປ່າມັນຂັນແບບນີ້? ມາເບິ່ງຄລິບນີ້ໄດ້ເລີຍພີ່ນ້ອງ. ນັບຕັ້ງແຕ່ນາທີທີ່ອາລີວາງໄກ່ເນາະ, ສຳລັບຜູ້ໃດທີ່ຢູ່ໃນປ່າໃນຂະນະນີ້ ລອງຟັງເບິ່ງເດີ. ນັບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໄປ ແລ້ວຈະຮູ້ວ່າແມ່ນໄກ່ຕໍ່ ຫ້າມໝອຍເດັດຂາດ. ແລະ ທັງໝົດທີ່ອາລີຂຽນອອກໄປນັ້ນ ກໍຄືຄວາມຈິງທີ່ເປັນໄກ່ຕໍ່ນັ້ນເອງທຸກຄົນ. ຈະຂັນຢູ່ບ່ອນດຽວ 8-9 ໂມງກໍຍັງບໍ່ລົງຄອນ. ເພາະສະນັ້ນແລ້ວ ໃຫ້ເຂົ້າໃຈເລີຍວ່ານີ້ແມ່ນໄກ່ຕໍ່ ບໍ່ແມ່ນໄກ່ປ່າ. ຖ້າເປັນໄກ່ປ່າ ມັນຈະຂັນ 3-4 ບາດເນາະ ໃນຕອນເຊົ້າ. ຫຼັງຈາກທີ່ມັນສາມາດເບິ່ງເຫັນພື້ນຊັດເຈນແລ້ວ ຮອດເວລາລົງຄອນ ມັນກໍຈະລົງຄອນ ບໍ່ໄດ້ບິນຂຶ້ນມາຂັນແບບນີ້. ເພາະສະນັ້ນແລ້ວ ອາລີຈຶ່ງເຮັດຄລິບໂຕນີ້ຂຶ້ນມາ ເພື່ອເຕືອນສະຕິ ກ່ອນທີ່ຈະຫຼົງຜິດ ຫຼືວ່າຫຼົງພາດນັ້ນເອງທຸກຄົນ. ບໍ່ວ່າຈະເປັນມືໃໝ່ ຫຼືວ່າເປັນພານຕ່າງໆ ທີ່ບໍ່ໄດ້ຫຼິ້ນໄກ່ຕໍ່ ຫຼືວ່າບໍ່ໄດ້ຕໍ່ໄກ່ປ່ານັ້ນເອງ ກໍສາມາດເບິ່ງໂຕນີ້ ແລ້ວກະແຊໃຫ້ໝູ່ເພື່ອນ ຫຼືວ່າເກັບໄວ້ເປັນຄວາມຮູ້ ຖ້າຍັງບໍ່ຮູ້ກ່ຽວກັບການຕໍ່ໄກ່ເນາະ. ສຳລັບຜູ້ໃດທີ່ມີປະສົບການແລ້ວ ຫຼືວ່າຮູ້ວິທີທີ່ດີກວ່ານີ້ ກໍຢ່າລືມແຊປະສົບການເຂົ້າໄປ ເພື່ອຄົນທີ່ເຂົ້າມາເບິ່ງ ແລ້ວກະເຂົາຈະໄດ້ອ່ານຄອມເມັນວ່າ ມັນເປັນແບບນີ້ແບບນີ້. ເພາະສະນັ້ນແລ້ວ ມັນເປັນການດີຫຼາຍທີ່ເຮົາຈະມາແຊ ແລ້ວກະແບ່ງປັນກັນແບບນີ້ພີ່ນ້ອງ. ສຳລັບຄລິບນີ້ກໍຈະເປັນຄລິບເກົ່າທີ່ອາລີໄປຕໍ່ໃນມື້ນັ້ນ ທີ່ວ່າໄປຮອດປ່າປຶບ ແລ້ວໄປເຈີຄົນຕັດໄມ້ນັ້ນເອງພີ່ນ້ອງ. ແລະ ອາລີກໍໄດ້ເວັ້ນອີກຕື່ມທາງໜຶ່ງ ຊຶ່ງຕອນນີ້ບໍ່ໄດ້ຍິນສຽງໄກ່ປ່າເລີຍ ເນື່ອງຈາກວ່າຄົນໂລະມັນຫຼາຍ ຈຶ່ງເຮັດໃຫ້ໄກ່ປ່າບໍ່ຂັນ, ອາລີກໍຕໍ່ມົ້ວໄປເລີຍ. ເພາະສະນັ້ນແລ້ວ ອາລີກະໄດ້ແຕ່ມາເຮັດຄລິບແບບນີ້. ແນວໃດອາລີກະຂອບໃຈພີ່ນ້ອງຄົນໄທ ແລ້ວກະຄົນລາວ ແລ້ວກະຕ່າງປະເທດອື່ນທີ່ເຂົ້າມາຕິດຕາມຊົມຊ່ອງຢູທູບອາລີຟາມໄກ່ຕໍ່ ບໍ່ວ່າຈະເປັນເຟສບຸກອາລີຟາມໄກ່ຕໍ່ ຫຼືວ່າຕິກຕັອກອາລີຟາມໄກ່ຕໍ່ນັ້ນເອງ. ຂອບໃຈຫຼາຍໆທຸກຄົນ. ສະບາຍດີ.